ຄືດຽວນີ້ຕູ້ວັງຊິມາແນະນຳອັນສຳລັບຊ່າງ ຜູ້ໃດທີ່ວ່າເປັນຊ່າງມາແລ້ວ ຫຼືວ່າກຳລັງຢາກຄິດຢາກເປັນຫັ້ນນະ ມັນກະມີຜົນດີຫຼາຍເດ້ພີ່ນ້ອງ. ອັນເຮົາເປັນຊ່າງ ອັນໄປປັບໄປແປງອັນເຄື່ອງຮັບສັນຍານດາວທຽມຫັ້ນນະ ບໍ່ວ່າຈະເປັນອັນທີວີລາວຊັດໂຕນີ້ນະ ໂຕນີ້ສ່ວນຫຼາຍເຂົາຈະນິຍົມໃຊ້ຢູ່ໃນອັນບ້ານເຮົາ ປະເທດເຮົາວ່າຊັ້ນຊະ. ຄືອັນອຸປະກອນມີຫຍັງແດ່ເນາະ ຫຼາຍຄົນອັນຖາມວ່າ ຖ້າເຮົາເລີ່ມຕົ້ນຫັ້ນນະ ອຸປະກອນທີ່ວ່າເຮົາຈະໄປອັນແປງ ຜົນດີຂອງການໄປຫາເງິນໂຕນີ້ນະ ຄືເຮົາໄປບ້ານໜຶ່ງ ຍົກຕົວຢ່າງວ່າມື້ນີ້ແຜນຂອງເຮົາຈະໄປບ້ານໜຶ່ງຫັ້ນນະ ຕ່ຳສຸດນີ້ກະປະມານສາມເຄື່ອງ ຫຼືວ່າເຖິງຫ້າເຄື່ອງ 10 ເຄື່ອງກະມີເນາະ. ຕູ້ວັງເຄີຍໄປ ອັນບາງຄັ້ງຕູ້ວັງໄປຫັ້ນນະ ເມື່ອເຮົາໄປຄັ້ງໜຶ່ງຫັ້ນນະ ເຮົາໄປຄັ້ງໜຶ່ງ ແລ້ວກະເທື່ອໜຶ່ງ ຫຼືວ່າປະມານອັນມື້ໜຶ່ງຫັ້ນນະ ປະມານ 10 ເຄື່ອງນີ້ ເອີ້ນວ່າບໍ່ຊອກກໍໄດ້ແລ້ວສ່ຳນັ້ນນະເນາະ. ບາງອັນເຮົາກະໄປປັບໄປປີ້ນອັນຈານມັນ ບາງອັນເຮົາກະໄປປັບໄປແຕ່ງຊ່ອງມັນ ຫຼືວ່າເຮົາຈະໂຫຼດຊ່ອງເຂົ້າໄປນີ້ ຄືບາງມີເຄື່ອງມີອຸປະກອນ ຄືໂຕນີ້ໃສ່ກັບຄອມພິວເຕີນີ້ ໃສ່ໄດ້ໂຕນີ້ນະ ແລ້ວກະສາມາດໃສ່ກັບອັນໂທລະສັບທົ່ວໄປໄດ້ນີ້ ສະບາຍ ໃສ່ໄດ້. ແລ້ວກະຊ່ອງໂຕນີ້ ໄຟລ໌ມັນເຮົາຈະໂຫຼດໃສ່ອັນ SD ແມມນະ ໂຕນີ້ນະ ສາມາດໃສ່ໄດ້ທຸກສິ່ງທຸກຢ່າງ ສະບາຍໂຕນີ້ນະ. ແຕ່ວ່າໄຟລ໌ມັນເຮົາຈະໂຫຼດໃສ່ຢູ່ໃນແມມ ໂຕນີ້ມັນເປັນໂຕນັ້ນມັນ ຫຼືວ່າຜູ້ໃດຈະໃສ່ USB ເລີຍກະໄດ້ຄືກັນ. ຖ້າວ່າຜູ້ໃດຢາກໃສ່ USB ແບບນີ້ກະຍິ່ງສະບາຍຢູ່ເນາະ. ນີ້ ໂຕນີ້ກະແມ່ນໃສ່ USB ລາວຊັດ ໂຕນີ້ນະ ລາວຊັດ. ແລ້ວບັດນີ້ຕູ້ວັງຊິມາແນະນຳວ່າອຸປະກອນມັນມີຫຍັງແດ່ບັດນີ້ນະ. ບາງຄົນກະຢາກຮູ້ເນາະ ຄືຍົກຕົວຢ່າງວ່າເຮົາໄປບໍລິການອັນຮອດບ້ານຮອດເຮືອນເຂົານະ ເຮົາກະມີຫຼາຍອັນທີ່ວ່າເຮົາຈະນຳເອົາໄປເນາະ ເອົາໄປຂາຍ ຄືຖ່ານຣີໂມດບໍ ຣີໂມດເປັນຕົ້ນເນາະ ເຂົາຈະມັກເສຍຕະຫຼອດ ຫຼືສາຍອັນ ສາຍພາບ ສາຍອື່ນໆທີ່ວ່າເຮົາຈະເອົາໄປຂາຍຫັ້ນນະ. ແລ້ວກະເຄື່ອງອຸປະກອນທີ່ວ່າເຮົາຈຳເປັນໃຊ້ ຄືໂຕນີ້ ໂຕນີ້ຈະເປັນເຄື່ອງອັນວັດສັນຍານຂອງມັນ ເຮົາເປີດຂຶ້ນມາ ແລ້ວກະເອົາສາຍຈານດາວທຽມມາອັນສຽບໃສ່ອັນໂຕນີ້ເນາະ ສຽບໃສ່ແລ້ວກະເຮົາຈະມາປັບເບິ່ງສັນຍານຂອງມັນ ເຮົາຈະປັບເບິ່ງສັນຍານຂອງມັນ. ແລ້ວເຮົາສຽບເຂົ້າໄປ ຖ້າສັນຍານມັນຂຶ້ນຢູ່ອັນທາງທີວີຂອງເຂົາ ມັນກະຂຶ້ນຄືກັນໂຕນີ້ນະ. ແຕ່ວ່າໂຕນີ້ເຮົາບໍ່ໄດ້ສຽບຫຍັງເຂົ້າ ມັນກະເລີຍບໍ່ຂຶ້ນສັນຍານເນາະ. ແລ້ວບັດນີ້ໂຕນີ້ຈະເປັນເຄື່ອງວັດສັນຍານ ວັດອັນເຂັມທິດຂອງມັນ ແລ້ວກະມີໄຟສາຍພ້ອມ. ໂຕນີ້ປິດເປີດຢູ່ເທິງພີ້ເນາະ. ແລ້ວບັດນີ້ໂຕນີ້ກະສຳຄັນ ເຮົາຈະໄປວັດໄຟ ກະແສໄຟ ແລ້ວກະວັດແທກອັນຖ່ານອັນຣີໂມດຂອງເຂົາວ່າມັນຍັງດີບໍ່ ຫຼືວ່າບໍ່ດີບໍ່ ແລ້ວກະກວດສາຍໄຟ ກວດສາຍຈານ ແລ້ວກະອື່ນໆເນາະ ທີ່ວ່າເຮົາສາມາດກວດສອບຫັ້ນນະ ມັນຈະມີອັນກວດສາຍກວດຫຍັງກະໄດ້ໝົດໂຕນີ້ນະ. ເຮົາເປີດຂຶ້ນມາ ມັນຈະເປີດຂຶ້ນມາແບບນີ້ເນາະ ນີ້ ມັນຈະພຸ່ງຂຶ້ນມາ. ໂຕນີ້ກະສຳລັບນຳໃຊ້ອັນວັດແທກໄຟ ວັດແທກອັນເຄື່ອງອັນພວກນັ້ນ ແລ້ວກະສະກອດດຳນຳໃຊ້ໄດ້ ແລ້ວກະທໍລະບິດອື່ນໆເນາະ ສາຍໄຟ ສາຍແມ່ນຫຍັງພວກນີ້ ແລ້ວກະເຄື່ອງຈອດອັນຕະກົວໂຕນີ້ ແລ້ວກະອຸປະກອນອື່ນໆ ຄືອັນພວກນີ້ເປັນຕົ້ນເນາະ ອັນກົນໄກ ຫຼືວ່າອັນເຂົາເອີ້ນມີດແຊມນະ ແລ້ວກະກາວທີ່ວ່າເຮົາຈະອັນຈອດຕະກົວ ພວກນີ້ເປັນຕົ້ນເນາະ. ແລ້ວກະຖ້າວ່າຜູ້ໃດບໍ່ມີຄອມພິວເຕີກະໃຊ້ໂທລະສັບໄດ້ໃນການອັບໂຫຼດ ຫຼືວ່າຜູ້ໃດທີ່ວ່າມີຄອມພິວເຕີ ແຕ່ວ່າໂຕນີ້ຕູ້ວັງມາແນະນຳວິທີດາວໂຫຼດໄຟລ໌ເຂົ້າ. ແຕ່ວ່າຜູ້ໃດທີ່ວ່າບໍ່ຊ່າງ ຢາກໃຫ້ອັນເຂົາອັນລົງທະບຽນ ຫຼືວ່າຢາກໃຫ້ອັນຕື່ມອັນລາຍເດືອນນຳເຂົາ ກະຕິດຕໍ່ຫາເບີໂຕນີ້ເລີຍເນາະ ຫາເບີໂຕນີ້ໃຫ້ເຂົາອັນເອົາ SD ແນະນຳ ໝາຍເລກຢູ່ໃນນີ້ ຫຼືວ່າໂຕນີ້ກະໄດ້ຄືກັນ ເຂົາຈະແປງໃຫ້. ແລ້ວກະບັດນີ້ ນີ້ຄືອັນສະເພາະມື້ນີ້ ຫຼືວ່າທຸກໆມື້ນະ ມັນກະມີຫຼາຍຄົນມາປະໃຫ້ຕູ້ວັງໂຫຼດ ແລ້ວກະມື້ອື່ນເຊົ້າເຂົາຈະມາຮັບໄປເລີຍໂຕນີ້ນະ. ໂຕນີ້ກະເປັນການທີ່ວ່າຕູ້ວັງບໍລິການຢູ່ເຮືອນ ເຄື່ອງໜຶ່ງກະ 300,000 ກີບນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ແຕ່ວ່າໂຕທີ່ວ່າເປັນອັນຂອງອັນ Infosat ບໍ IPM ພວກນີ້ລາຄາມັນຈະແພງນະ ເພາະວ່າມັນໂຫຼດມັນຈະຍາກເດ້ ຄືອັນ Infosat ພວກນັ້ນນະ ຕູ້ວັງກະມີໄຟລ໌ມັນ ໄຟລ໌ມັນຈະເປັນໂຕນີ້ ໄທທີວີໂຕນີ້ນະ ໄທທີວີໂຕນີ້ຈະເປັນເຄື່ອງໂຕນີ້ ນີ້ ຈະເປັນເຄື່ອງໂຕນີ້ ມັນຈະມີບລັອກ ຈະເປັນຂອງຈີນເນາະ ໂຕນີ້ PSI ເນາະ ໂຕນີ້ເປັນເຄື່ອງຈີນ ບລັອກ 3 ບລັອກ 4 ພວກນີ້ເປັນຕົ້ນ. ແລ້ວກະທາງນີ້ Infosat IPM ພວກນີ້ ນີ້ Infosat ຈະແມ່ນໂຕນີ້ເນາະ Infosat ເປັນໂຕນີ້. ສຳລັບຜູ້ໃດທີ່ວ່າຄິດຢາກຈະເປັນຊ່າງນະ ກະຮຽນກະງ່າຍ ກະບໍ່ໄດ້ງ່າຍ ແລ້ວກະບໍ່ໄດ້ຍາກອີກ. ມາ ຕູ້ວັງຊິໃຫ້ເບິ່ງໄຟລ໌ມັນ ບາງຄົນກະຢາກເຫັນໄຟລ໌ມັນ. ໂຕນີ້ທີວີໂຕນີ້ນະ ທີວີໂຕນີ້ຕູ້ວັງຈະເກັບອັນ ໂຕນີ້ຈະເປັນລອມລາວຊັດນະ ໂຕນີ້ນະ ເປັນລອມລາວຊັດ ໃຊ້ສະເພາະຂອງລາວໂດຍສະເພາະເລີຍ ຈະເປັນຈຸນີ້ເລີຍ. ອັນນີ້ ແລ້ວກະມາເບິ່ງອັນລອມວິນໂຕນີ້ ລອມວິນໂຕນີ້ຈະເປັນຂອງໄທ ຂອງໄທໂຕນີ້ມັນຈະມີຫຼາຍເດ້ ມັນຈະຍາກໃນການອັບໂຫຼດ ມີ IPM Tool Infosat Simbox 3 ພວກນີ້ເປັນຕົ້ນ ແລ້ວກະອັບເດດ ບາງອັນເຮົາກະອັບເດດ ບາງອັນເຮົາກະແຕກໄຟລ໌ ອຸປະກອນແມ່ນຫຍັງ ທຸກສິ່ງທຸກຢ່າງມັນຈະຢູ່ໃນນີ້ເລີຍ ອຸປະກອນອັບເດດອື່ນໆເນາະ ຕູ້ວັງມີຄົບເລີຍ. ຜູ້ໃດທີ່ວ່າຢາກຈະໄດ້ອັນໃດ ຫຼືວ່າຢາກ ຈະເລີ່ມຕົ້ນແຕ່ຂັ້ນເລີ່ມຕົ້ນຫັ້ນນະ ເອົາອຸປະກອນນຳຕູ້ຫວັງໄປ ແລ້ວກະສາມາດອັນຮຽນນຳຕູ້ຫວັງກະໄດ້ຄືກັນນະ. ມັນກະການບໍລິການຫັ້ນນະ ຖ້າເຮົາວ່າເຮົາດຸໝັ່ນນີ້ ເຮົາໄປມື້ໜຶ່ງບາດໜຶ່ງນີ້ ໄປບາດນີ້ ມື້ອື່ນເຮົາໄປບາດນັ້ນ ໄປບໍລິການ ໄປຊອກໄປແປງນີ້ ເຮົາກະໄດ້ເງິນຢູ່ເດ້. ມື້ໜຶ່ງກະເອີ້ນວ່າບໍ່ໄດ້ຫຼາຍກະມັນໄດ້ລ້ານໜຶ່ງວ່າຊັ້ນຊະເນາະ ເພາະວ່າຕູ້ຫວັງກະອັນບໍລິການໂຕນີ້ເດ້ ນີ້ບໍລິການອັນສ້ອມແປງພ້ອມ. ນີ້ກໍສ້ອມແປງໂທລະທັດຊີດີ ໂຕນີ້ກໍເປັນອັນຕິດຕັ້ງຈານດາວທຽມ ບໍ່ວ່າຈະເປັນຕິດຕັ້ງໃໝ່ ຕິດຕັ້ງເກົ່າ ໂຕເກົ່າແລ້ວໄປປັບໄປແປງຫັ້ນນະ. ນີ້ຕູ້ຫວັງກໍບໍລິການພ້ອມ. ກະຖືວ່າການຊອກຮູ້ຮ່ຳຮຽນມັນກະບໍ່ໄດ້ເຕະຝຸ່ນເດ້ພີ່ນ້ອງ. ຖ້າຫາກວ່າບາງຄົນກະຊິຮຽນຫຍັງກະຢ້ານແຕ່ເຕະຝຸ່ນເນາະ ກະບໍ່ໄດ້ເຕະຝຸ່ນເດ້. ຖ້າວ່າເຮົາບໍ່ອັນຮູ້ຊອກບໍ່ຮູ້ຫາຫຍັງແທ້ໆ ເຮົາກະມາລອງເຮັດຄືຕູ້ຫວັງນີ້ເບິ່ງເນາະ. ໂອເຄເນາະ ກະຊິມີແຕ່ສ່ຳນີ້ ມາແນະນຳອັນຜູ້ໃດຢາກມີວິຊາອາຊີບເພີ່ມ ກະລອງມາເຮັດຄືຕູ້ຫວັງເບິ່ງເນາະ. ກະບໍ່ໄດ້ ກະບໍ່ມີເງິນກະຢ່າ ເຮົາພຽງແຕ່ວ່າເຮົາພໍຢູ່ພໍກິນ ອັນພໍຊື້ອັນເຫຼົ້າຊື້ເບຍລ້ຽງຜູ້ຊາຍຜູ້ສາວ ລ້ຽງໝູໄປກະແລ້ວນະ ຈົບບັດນີ້ນະ. ໂອເຄ.